ກອງປະຊຸມຄະນະປະສານງານຂັ້ນແຂວງແຜນການຮ່ວມມືລາວ-ລຸກຊຳບວກຄັ້ງທີ 5 ຫຼື ICP ຄັ້ງທີ 5 ຕິດຕາມເບິ່ງພ້ອມກັນ. ສຳລັບກອງປະຊຸມຄະນະປະສານງານພາຍໃຕ້ກອບຂອງແຜນງານຮ່ວມມືຄັ້ງທີ 5 ຫຼື ICP ຄັ້ງທີ 5 ລະຫວ່າງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບລັດຖະບານລາຊະອານາຈັກລຸກຊຳບວກ ໄດ້ຈັດຂຶ້ນໃນວັນທີ 30 ຕຸລາ 2025 ຢູ່ທີ່ເມືອງວັງວຽງ ແຂວງວຽງຈັນ ໂດຍການເປັນປະທານຮ່ວມຂອງທ່ານ ແສງສຸລິນ ອຸໄທ ຮອງຫົວໜ້າພະແນກການເງິນແຂວງ, ທັງເປັນຄະນະຊີ້ນຳແຜນງານພັດທະນາທ້ອງຖິ່ນລາວ 338 ແຂວງວຽງຈັນ ແລະ ທ່ານ ແຟງ ເຟຍເຟີ ຫົວໜ້າການຮ່ວມມືເພື່ອການພັດທະນາຈາກສະຖານທູດລຸກຊຳບວກປະຈຳລາວ. ພ້ອມນັ້ນກໍຍັງມີບັນດາທ່ານຄະນະປະສານງານແຜນງານພັດທະນາທ້ອງຖິ່ນລາວ 338 ຂັ້ນສູນກາງ ແລະ ຂັ້ນແຂວງ, ມີທັງບັນດາທ່ານທີ່ປຶກສາອາວຸໂສພາຍໃນ ແລະ ຕ່າງປະເທດຈຳນວນສີ່ແຜນງານເຂົ້າຮ່ວມດ້ວຍກັນ. ໃນກອງປະຊຸມຄັ້ງດັ່ງກ່າວ, ທ່ານ ແສງສຸລິນ ອຸໄທ ຮອງຫົວໜ້າພະແນກການເງິນແຂວງ ກໍໄດ້ມີຄຳເຫັນກ່າວເປີດກອງປະຊຸມວ່າ, ຈຸດປະສົງຫຼັກຂອງກອງປະຊຸມໃນຄັ້ງນີ້ ແມ່ນເພື່ອປຶກສາຫາລື ແລະ ແຈ້ງໃຫ້ກັນຊາບ ກ່ຽວກັບຍຸດທະສາດດ້ານນະໂຍບາຍ ແລະ ກອບການຮ່ວມມືປະສານງານທັງສີ່ແຜນງານຂອງການຮ່ວມມືລາວ-ລຸກຊຳບວກ ໃນລະດັບທ້ອງຖິ່ນ ແລະ ຂະແໜງການທີ່ກ່ຽວຂ້ອງຂັ້ນສູນກາງ ໃນການປະສານງານຮ່ວມມືກັນໃນຕໍ່ໜ້າ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານສີ່ແຜນງານໃຫ້ມີຜົນສຳເລັດຕາມແຜນການທີ່ວາງໄວ້ນັ້ນເອງ. ເຊິ່ງໃນຕະຫຼອດໄລຍະທີ່ຜ່ານມາ, ເຖິງວ່າລັດຖະບານກໍຄືອຳນາດການປົກຄອງທຸກຂັ້ນ ແລະ ບັນດາອົງການຈັດຕັ້ງສາກົນ ກໍໄດ້ເອົາໃຈໃສ່ໃຫ້ການຊ່ວຍເຫຼືອສຸມໃສ່ວຽກງານແກ້ໄຂຄວາມທຸກຍາກ, ແຕ່ກໍສາມາດແກ້ໄຂໄດ້ສ່ວນໃດສ່ວນໜຶ່ງ. ໃນປັດຈຸບັນອັດຕາຄວາມທຸກຍາກຢູ່ໃນແຂວງວຽງຈັນຍັງສູງສົມຄວນ, ແຕ່ແຂວງວຽງຈັນກໍຍັງໂຊກດີທີ່ຍັງໄດ້ຮັບການຊ່ວຍເຫຼືອລ້າຈາກລັດຖະບານປະເທດລຸກຊຳບວກ ແລະ ອົງການຮ່ວມມືພັດທະນາປະເທດສະວິດເຊີແລນ ນັບຕັ້ງແຕ່ປີ 2023 ຈົນໄປເຖິງປີ 2027. ໂດຍສະເພາະແມ່ນແຜນງານພັດທະນາທ້ອງຖິ່ນລາວ 338 ໃນການສ້າງຄວາມເຂັ້ມແຂງໃຫ້ແກ່ພະນັກງານລັດຂັ້ນແຂວງ, ຂັ້ນເມືອງ ແລະ ອຳນາດການປົກຄອງຂັ້ນບ້ານ, ວຽກງານກອງທຶນພັດທະນາບ້ານ ແລະ ວຽກກໍ່ສ້າງພື້ນຖານໂຄງລ່າງທີ່ຈຳເປັນຈຳນວນໜຶ່ງ. ນອກຈາກນີ້ຍັງມີແຜນງານສາທາລະນະສຸກ, ໂພຊະນາການ, ສຶກສາ ແລະ ຫຼຸດຜ່ອນຄວາມສ່ຽງໄພພິບັດ, ແຜນງານທັດສະ ຂໍອະໄພ, ແຜນງານທັດສະນະທາງດ້ານການທ່ອງທ່ຽວ ແລະ ກະສິກຳ ແລະ ແຜນງານການເສີມສ້າງລັດແຫ່ງກົດໝາຍນຳຕື່ມອີກ. ເຊິ່ງວ່າກອງປະຊຸມໃນຄັ້ງນີ້ເນາະທ່ານຜູ້ຊົມ ກໍຖືໄດ້ວ່າເປັນກອງປະຊຸມຄະນະປະສານງານຂັ້ນແຂວງຄັ້ງທີ 2 ເຊິ່ງນອນຢູ່ໃນສີ່ແຜນງານພາຍໃນກອບການຮ່ວມມືຄັ້ງທີ 5 ຂອງ ICP ຄັ້ງທີ 5 ທີ່ແຂວງວຽງຈັນໄດ້ຈັດຂຶ້ນ. ສະນັ້ນ ແຕ່ລະແຜນງານຈະໄດ້ນຳສະເໜີແຜນວຽກ ແລະ ກໍບັນດານະໂຍບາຍຂອງການຈັດຕັ້ງປະຕິບັດກິດຈະກຳໃນແຜນງານຂອງຕົນ ໃຫ້ຜູ້ທີ່ໄດ້ເຂົ້າຮ່ວມໄດ້ຮັບຮູ້ ແລະ ເຂົ້າໃຈ, ພ້ອມທັງປຶກສາຫາລື ແລະ ແລກປ່ຽນຄວາມເຫັນເຊິ່ງກັນ ແລະ ກັນ ເພື່ອກຽມຄວາມພ້ອມ ແລະ ພ້ອມປະສານງານຮ່ວມມືກັນຈັດຕັ້ງປະຕິບັດໃນການສະໜັບສະໜູນແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 7 ຂອງແຂວງວຽງຈັນ ກໍຄືຂອງລັດຖະບານໃຫ້ມີຜົນສຳເລັດຕາມແຜນການທີ່ວາງໄວ້ນັ້ນເອງ ແລະ ນີ້ກໍຖືໄດ້ວ່າເປັນແຜນງານຂອງການຮ່ວມມືລາວ-ລຸກຊຳບວກຄັ້ງທີ 5 ເນາະທ່ານຜູ້ຊົມ, ຖືວ່າເພິ່ນໄດ້ຈັດຂຶ້ນຢູ່ທີ່ທາງແຂວງວຽງຈັນນັ້ນເອງ. ທັງໝົດກໍຕ້ອງຂໍຂອບໃຈຂໍ້ມູນຂ່າວຄັ້ງນີ້ຈາກ ບຸນມາ ແກ້ວບຸດດາ.